ສຳລັບຫຼາຍໆຄົນທີ່ອາດຈະຄິດວ່າການເດີນທາງຄືສິ່ງທີ່ອາດຈະລຳບາກເນາະ ສຳລັບການເດີນທາງຊີວິດ. ບາງຄົນກະເລີ່ມຕົ້ນອາດຈະສະບາຍ ຫຼືວ່າຖ້າບໍ່ມີເນາະ ບໍ່ມີຫຍັງໃນຊີວິດ ຫຼືວ່າຕ້ອງນັບໜຶ່ງໃໝ່ຈາກຈຸດເລີ່ມຕົ້ນເນາະ. ການເດີນທາງອາດຈະບໍ່ສະດວກສະບາຍ, ການເລີ່ມຕົ້ນອາດຈະຕ່າງຈາກຄົນອື່ນໄປຫຼາຍ, ແຕ່ວ່າການເດີນທາງເນາະ ຖ້າເຮົາໄປຕໍ່ໄດ້ເລື້ອຍໆນະ ໂອກາດທີ່ວ່າເຮົາຈະໄປຂ້າງໜ້າໄດ້ມັນກໍຈະມີ. ຄົນເຮົາຖ້າເລືອກທີ່ຈະເດີນທາງ, ຖ້າບໍ່ຢ້ານທີ່ຈະລຳບາກ, ເວລາກ້າວໄປຂ້າງໜ້ານະ ໂອກາດທີ່ຈະປະສົບຜົນສຳເລັດມັນກໍມີ ຫຼືວ່າຈະເຮັດໃຫ້ຊີວິດດີຂຶ້ນ ມັນກໍເປັນໄປໄດ້ຫຼາຍກວ່າທີ່ວ່າເຮົາຈະຢູ່ຈາກຈຸດເດີມ. ເພາະວ່າທຸກຄົນເກີດມາເນາະ ບໍ່ໄດ້ມີທຸກຢ່າງ, ແຕ່ລະຄົນເກີດມາບາງເທື່ອກະມີທຸກຢ່າງໃຫ້ ມັນກະຈະສະບາຍໄປ, ແຕ່ວ່າຖ້າຜູ້ໃດທີ່ເກີດມາແລ້ວເນາະ ມັນບໍ່ມີຫຍັງໃຫ້ເນາະ ເລີ່ມຕົ້ນຊີວິດຈາກມືເປົ່າ, ອັນນີ້ມັນກໍຕ້ອງໄດ້ດີ້ນຮົນສູ້ຊົນໄປເນາະ. ສຳລັບການເດີນທາງກະຖ້າເລີ່ມຕົ້ນຈາກສິ່ງນ້ອຍໆເນາະ, ຂ້ອຍເອງກະເລີ່ມຈາກທີ່ວ່າບໍ່ມີຫຍັງເນາະ ມານຳພໍ່ແມ່ ຄືອົດມື້ກິນມື້ ຄືເປັນການອົດມື້ກິນມື້ເນາະ ບໍ່ມີຫຍັງເລີຍ. ແຕ່ວ່າຊີວິດກໍຄືອອກມາຈາກບ້ານເກີດທີ່ວ່າເປັນຊົນນະບົດເນາະ, ອອກມາບໍ່ມີຫຍັງເລີຍ ບໍ່ມີຫຍັງຈະໃຫ້ເລີຍ, ແບບວ່າບາງມື້ກໍໄດ້ກິນອີ່ມ ບາງມື້ກະບໍ່ໄດ້ກິນ, ແຕ່ວ່າກະສູ້ຊີວິດເນາະ ຜ່ານມາໄດ້. ແຕ່ລະມື້ມັນບໍ່ແມ່ນວ່າມັນບໍ່ມີຫຍັງ, ມີແຕ່ຄິດເຂົ້າໄປຂ້າງໜ້າວ່າມື້ອື່ນເຮົາຈະເຮັດແນວໃດ ເຮົາຈະລອດ, ເຮົາກໍຕ້ອງສູ້ຊົນຕໍ່ໄປ. ເຮົາໄດ້ເຮັດທຸກຢ່າງເນາະ, ອາດຈະຕື່ນເຊົ້າເນາະ, ອາດຈະນອນໄວ ກະເປັນໄປໄດ້ເນາະ. ອັນໃດທີ່ບໍ່ຈຳເປັນເຮົາກໍສາມາດຕັດອອກໄປໄດ້, ສັງຄົມທີ່ບໍ່ຈຳເປັນເຮົາກໍສາມາດຕັດອອກໄປໄດ້. ຜູ້ຄົນທີ່ເຂົ້າມາ ມັນກໍມີຄົນດີ ແລະ ຄົນທີ່ບໍ່ດີເຂົ້າມາໃນຊີວິດ. ຖ້າກຸ່ມຄົນໃດທີ່ວ່າດີ ເຮົາກະເລືອກທີ່ຈະເປັນມິດເປັນສະຫາຍໄວ້, ຖ້າວ່າກຸ່ມຄົນທີ່ບໍ່ດີ ເຮົາກະຄວນອອກຫ່າງເທື່ອເລັກເທື່ອນ້ອຍເນາະ ເພື່ອປ້ອງກັນຕົວເອງໄວ້. ອັນນີ້ກໍເປັນສິ່ງທີ່ດີຄືກັນເນາະ. ໃນຊີວິດບາງເທື່ອເນາະ ການເຕີບໂຕມັນກໍບໍ່ແມ່ນເລື່ອງງ່າຍ, ການເດີນທາງກະຖືວ່າເນາະ ເຮັດໃຫ້ຫຼາຍໆຄົນໄດ້ພັດທະນາຕົວເອງ. ຖ້າບໍ່ມີການເດີນທາງກະຄືຈະບໍ່ມີມາຮອດມື້ນີ້ເນາະ. ມື້ນີ້ກໍບໍ່ໄດ້ວ່າເປັນມື້ທີ່ວ່າປະສົບຜົນສຳເລັດດອກ, ແຕ່ວ່າມັນກະຊີວິດມັນດີກວ່າເກົ່າເນາະ. ຈາກທີ່ບໍ່ເຄີຍມີຫຍັງເນາະ ກໍມີລົດ ມີເຮືອນ ມີຮ້ານເນາະ ມີບ່ອນທຳມາຫາກິນທີ່ວ່າດີ, ສາມາດຫາກິນໄດ້ປົກກະຕິ ຄືບໍ່ໄດ້ລຳບາກ, ບໍ່ຕ້ອງອົດຫຼັບອົດນອນ, ບໍ່ຕ້ອງຕື່ນເດິກລຸກເຊົ້າເນາະ ເພື່ອໄປເຮັດວຽກ, ແຕ່ວ່າບໍ່ຕ້ອງໄດ້ໄປຮັບຈ້າງ. ຊີວິດມັນກໍດີຂຶ້ນເນາະ, ແຕ່ວ່າມັນດີຂຶ້ນຫຼາຍປານໃດ? ກະຖ້າທຽບເນາະ ຈາກແຕ່ກ່ອນກໍຄືພໍ່ກະໄປເນາະ ຮັບຈ້າງຍູ້ລໍ້ເນາະ ຕາມຕະຫຼາດ, ກໍຄືບາງຄົນກໍອາດຈະໃຫ້ວຽກ ບາງຄົນກໍອາດຈະບໍ່ໃຫ້ວຽກ, ບາງເທື່ອກໍນ້ຳຕາຕົກເນາະ ບໍ່ໄດ້ເງິນ ບໍ່ໄດ້ເງິນກັບມາໃຫ້ລູກໃຫ້ເມຍ, ມັນກໍເປັນສິ່ງທີ່ລຳບາກຫຼາຍ. ຂ້ອຍກໍບໍ່ມີຫຍັງເນາະ, ກໍຊີວິດດີ້ນຮົນໄປຄືກັນ. ກວ່າຈະມາມີຊີວິດທີ່ດີຂຶ້ນກວ່າເກົ່າກໍບໍ່ແມ່ນເລື່ອງງ່າຍ. ການເດີນທາງມັນເຮັດໃຫ້ຄົນເຕີບໂຕເນາະ, ມັນເຮັດໃຫ້ຂ້ອຍມີມື້ນີ້ ມີໂອກາດທີ່ຈະມາເວົ້າໃນມື້ນີ້ໄດ້, ກໍຄືມັນເປັນສິ່ງທີ່ວ່າພັດທະນາຕົວຂ້ອຍຫຼາຍ, ເພາະຕົວຂ້ອຍເອງເນາະ ຈາກປະຖົມທີ່ວ່າບໍ່ມີຄວາມຄິດຫຍັງ ກໍບໍ່ໄດ້ຄິດຫຍັງ, ມີແຕ່ວ່າຊ່ວຍວຽກຄອບຄົວ, ມັດທະຍົມກໍບໍ່ມີຫຍັງ ຊ່ວຍວຽກຄອບຄົວເນາະ, ເພາະວ່າບໍ່ໄດ້ຄືຄອບຄົວຄົນອື່ນ. ຄົນອື່ນມີເວລາທີ່ຈະອອກໄປນອກ, ມີເວລາທີ່ຈະໄປສັງສັນ, ມີເວລາທີ່ຈະພົບຜູ້ຄົນຫຼາກຫຼາຍ, ແຕ່ວ່າຂ້ອຍບໍ່ໄດ້ມີໂອກາດທີ່ຈະເປັນແບບນັ້ນ, ຂ້ອຍເລືອກທີ່ຈະຊ່ວຍຄອບຄົວເນາະ. ແຕ່ວ່າມີຊ່ວງເນາະ ທີ່ວ່າຮຽນມະຫາໄລກະໃຊ້ຊີວິດປົກກະຕິເນາະ ຄືນັກຮຽນນັກສຶກສາທົ່ວໄປ. ມັນກໍເປັນສິ່ງທີ່ປົກກະຕິເວລາເຮົາໄດ້ຮຽນເນາະ, ມັນກໍບໍ່ໄດ້ມີຫຍັງ, ມັນຈະໄດ້ພົບກັບສັງຄົມທີ່ຕ່າງອອກໄປ, ໄດ້ພົບກັບມິດສະຫາຍຕ່າງໆ, ມັນກໍເຮັດໃຫ້ເຮົາເນາະ ມີໂອກາດ ມີເວລາ ມີແມ່ນຫຍັງທີ່ວ່າເພີ່ມຄວາມຄິດຂອງຕົວເຮົາເອງໃຫ້ໄດ້ຫຼາຍຂຶ້ນເນາະ. ຫຼັງຈາກທີ່ຈົບໄປເນາະ, ຈົບຈາກມະຫາໄລໄປກໍຖືວ່າໄປເຮັດວຽກ, ໄປເຮັດວຽກເຮົາກໍໄດ້ໄປພົບກັບຫຼາກຫຼາຍຄົນ, ພົບກັບຫຼາກຫຼາຍບ່ອນ, ໄດ້ຮຽນຮູ້ຫຼາຍໆຢ່າງເນາະ ກ່ຽວກັບຊີວິດ, ກ່ຽວກັບຄວາມເປັນຈິງວ່າຊີວິດມັນເປັນຈັ່ງໃດ, ເຮັດຈັ່ງໃດເຖິງຈະໄປຕໍ່ໄດ້ເນາະ. ກໍພົບກັບຫຼາຍຢ່າງ, ພົບກັບອຸປະສັກ, ພົບກັບອີ່ຫຍັງຕ່າງໆ, ບາງຄົນກໍເຂົ້າມາຊ່ວຍແກ້ໄຂອຸປະສັກໃຫ້, ບາງຄົນກໍເຂົ້າມາຊ້ຳເຕີມ, ກໍບໍ່ເປັນຫຍັງ, ກໍຖືວ່າເປັນບົດຮຽນຊີວິດເນາະ, ອັນນີ້ກໍເປັນເລື່ອງປົກກະຕິ. ແລະສຸດແລ້ວກໍອອກວຽກ ຍ້າຍໄປຍ້າຍມາເນາະ ເພື່ອພັດທະນາຕົວເອງ. ການຍ້າຍວຽກກໍບໍ່ແມ່ນຫຍັງເນາະ ມັນຄືເປັນການປ່ຽນບ່ອນ ປ່ຽນສະຖານທີ່ ເພື່ອພັດທະນາຕົວເອງ. ອັນນີ້ເຮົາກໍຈຳເປັນທີ່ຈະຕ້ອງໄດ້ອອກໄປສະແຫວງຫາບ່ອນໃໝ່ໆ ທີ່ຈະເພີ່ມໂອກາດໃຫ້ຕົວເຮົາເອງໃນການພັດທະນາ. ມັນບໍ່ແມ່ນຫຍັງເນາະ ມັນຄືການພັດທະນາຕົວເອງເລື້ອຍໆເນາະ. ສຳລັບການເດີນທາງມັນຍາວນານຫຼາຍ ໃຊ້ເວລາຫຼາຍເນາະ ແຕ່ວ່າແຕ່ລະປີ ແຕ່ລະບ່ອນມັນກະສ້າງປະສົບການໃຫ້ເຮົາຫຼາຍ ພັດທະນາຕົວເຮົາເນາະ ບໍ່ວ່າຈະເປັນທາງດ້ານຄວາມຄິດ ຄວາມຮູ້ ປະສົບການຕ່າງໆ ມັນເຮັດໃຫ້ເຮົາເຕີບໃຫຍ່ຂຶ້ນໄດ້ເນາະ. ຈາກທີ່ບໍ່ມີຫຍັງ ຈາກທີ່ຄິດຫຍັງບໍ່ໄດ້ ມັນກະເຮັດໃຫ້ເຮົາເຕີບໂຕເປັນຜູ້ໃຫຍ່. ມັນບໍ່ແມ່ນວ່າສິ່ງທີ່ວ່ານີ້ມັນຈະຮຽນໄດ້ຈາກໂຮງຮຽນເນາະ ມັນຮຽນບໍ່ໄດ້ເນາະ ມັນໄດ້ຈາກປະສົບການທີ່ຜ່ານມາເນາະ ມັນເຮັດໃຫ້ຕົວເຮົາເອງເນາະ ເຕີບໃຫຍ່ໄດ້. ອັນນີ້ກໍຖືວ່າເປັນສິ່ງທີ່ດີຫຼາຍ. ຈາກທີ່ບໍ່ມີຫຍັງເນາະ ຈາກທີ່ບໍ່ມີໝູ່ເພື່ອນ ກໍອາດຈະມີເລັກໆນ້ອຍໆເນາະ ມີບາງສ່ວນ ອາດຈະມີໝູ່ເພື່ອນມັດທະຍົມເນາະ ມາເລັກນ້ອຍ ມີໝູ່ເພື່ອນຈາກມະຫາໄລເລັກນ້ອຍ ແລ້ວກໍເປັນໝູ່ເພື່ອນທີ່ພົບຈາກງານຕ່າງໆເນາະ ທີ່ເຮົາໄປເຮັດວຽກ ແລ້ວກໍພົບປະກັນ. ບາງຄົນກໍສາມາດເນາະ ທີ່ຈະຄົບເປັນໝູ່ເປັນເພື່ອນໄດ້ ບາງຄົນກໍບໍ່ເໝາະທີ່ຈະເປັນໝູ່ເປັນເພື່ອນ ເຮົາກໍຫຼີກຫ່າງໄວ້ເນາະ. ອັນນີ້ກໍແມ່ນສິ່ງປົກກະຕິເນາະ. ສຳລັບການເດີນທາງເນາະ ມັນກໍເຮັດໃຫ້ເຮົາເຕີບໂຕໄດ້ເນາະ. ສຳລັບໃຜທີ່ຢ້ານເນາະ ຖ້າຢ້ານມັນກໍຢູ່ຈຸດເກົ່າ ຖ້າມີຊີວິດລອດກໍສ່ຳ ກະມີຊີວິດລອດເທົ່ານັ້ນເນາະ ມັນກະບໍ່ໄດ້ເຮັດໃຫ້ຊີວິດດີຂຶ້ນ. ແຕ່ຖ້າບໍ່ຢ້ານເນາະ ກ້າວໄປຂ້າງໜ້າ ຖ້າວ່າຈິດໃຈເຂັ້ມແຂງພໍ ອະນາຄົດທີ່ວ່າດີກວ່າມັນກໍຈະມາຫາເນາະ. ອັນນີ້ກໍເປັນອີກຢ່າງໜຶ່ງເນາະ ທີ່ມາເວົ້າໃນມື້ນີ້ເນາະ. ຊີວິດມັນກໍບໍ່ໄດ້ມີຫຍັງຫຼາຍເນາະ ແຕ່ວ່າຖ້າຫາກບໍ່ກ້າວໄປໜ້າ ບໍ່ມີການເດີນທາງ ບໍ່ພັດທະນາຕົວເອງ ຊີວິດທີ່ຈະປະສົບຜົນສຳເລັດມັນກໍຈະບໍ່ມີເນາະ. ອັນນີ້ກໍມາເວົ້າຢູ່ປະມານນີ້ເນາະ ສຳລັບມື້ນີ້ເນາະ.